ະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ. ທັກທາຍສະບາຍດີຍາມແລງໆເດີທຸກຄົນ. ມື້ນີ້ຊິພາພີ່ນ້ອງລົງເລາະຕະຫຼາດ. ນ້ອງເມ ນ້ອງເມຊິໄປໃສ? ໄປເຮືອນແມ່ໃຫຍ່ແກ້ວ. ໄປປັ່ນເຂົ້າພ້ອມ. ໂອ້ຍ ແກ້ວ ແກ້ວ ມາໃສ່ເສື້ອໃຫຍ່ແທ້. ພາພີ່ນ້ອງລົງເລາະຕະຫຼາດຊຸມຊົນບ້ານເຮົາ ຊຸມຊົນບ້ານຄັນທາຈານເດີທຸກຄົນເດີ. ໄປກັບພີ່ດາວ ກັບອັນນ້ອງຕາວັນກັບນ້ອງມະນາວ ເສື້ອຄູ່. ບ້ານເຮືອນ ຖະໜົນຫົນທາງ ຢູ່ໃນບ້ານເຮົາພີ່ນ້ອງ ຢູ່ໃນໝູ່ບ້ານຂອງເຮົາ ບ້ານຄັນທາຈານ. ມືກະຊິສັ່ນໆຢູ່ເດີທຸກຄົນເດີ. ສະຫວັນນະເຂດ. ສະບາຍດີ. ເພາະວ່າເຮົາຍ່າງເດ້. ຊິໄປໃສ? ໄປລົງຕະຫຼາດ ຮະ? ກັນຈ້າ. ມີຫຍັງ? ສັງເກດເຮືອນກະຊິ ສະບາຍດີປ້າລຸງລະ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ໄປໃສ? ໄປຕະຫຼາດ. ໄປ ລົດມາ ລົດມາ ຍ່າງ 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 ລົດມາ ລົດມາ ລົດມາ. ອັນນັ້ນ ອັນນັ້ນ ລົດມາ ລົດມາ ລົດມາ. ມີ ຢູ່ ໄປ ຊິຮອດແລ້ວທຸກຄົນ. ຕະຫຼາດກະຢູ່ບໍ່ໄກດອກກັບເຮືອນເຮົາ ເຮືອນເຮົາຊິຢູ່ເທິງໆ ຕະຫຼາດລົງໄປລຸ່ມ. ບໍ່ນິ່ງ ຮັກເຮືອນມັງກອນ. ເປັນຈັ່ງໃດແມ່ໃຫຍ່ ໄຄແນ່ລະບໍ່? ກະດີຂຶ້ນເລື້ອຍໆຫັ້ນແຫຼະ. ແມ່ໃຫຍ່ເພິ່ນໄປຫາໝໍ ແມ່ໃຫຍ່ນາ. ໄປກັນຈ້າ. ເອົາເດັກໆ ລົດ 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 ລະວັງລົດ. ງົວນ້ອຍ ມ່ວນກະມ່ວນແທ້ໆ. ໄປອີກແລ້ວສອງຄົນ ໄປ ໄປ ມັນເປື້ອນ ມັນເປື້ອນ. ສຽງເດັກໆ ບ້ານຂອງເຮົາ ຕະຫຼາດຊຸມຊົນນ້ອຍໆ ຄົນແນ່ ເຮັດດີໆ ອັນແລ້ວ ຫົວສັກ ຫົວສັກ. ບໍ່ເປັນຫຍັງ ລົ້ມຊື່ໆບໍ່ໄດ້ບໍ່ ຫົວສັກລົງນຳ. ບໍ່ເປັນຫຍັງ ບໍ່ເປັນຫຍັງ ເຈັບອີ່ຫຍັງເລີຍ. ທຸກຄົນ ທາງນັ້ນຊິເປັນຕະຫຼາດເດີ ຕະຫຼາດກະບໍ່ໄກດອກ ໃກ້ໆ. ໄປ ດຽວສາວແທນຊິໃຫ້ເບິ່ງຕະຫຼາດເດີ. ຕະຫຼາດເຮົາຊິມີຫຍັງແດ່ເນາະມື້ນີ້. ຮອດແລ້ວທຸກຄົນ ຮອດແລ້ວເລີຍ. ທາງນັ້ນຊິເປັນທາງເມືອນາເຮົາ. ໄປ ເຂົາເຈົ້າຊິວ່າແຫຼະ. ເອົ້າ ມາພີ້ ພີ້ ມີແຕ່ກ້ອງ. ມາພີ້ ມັນເປື້ອນ ມາພີ້. ນີ້ໆ ໄດ້ຢູ່ ນີ້ມາ ມັນທາງເປື້ອນ ມັນທາງກະເປື້ອນໆ ນີ້ມັນທາງກະ ບໍ່ມັກແນວເປື້ອນ. ຮະ? ບໍ່ມັກແນວເປື້ອນ. ບໍ່ມັກແນວເປື້ອນກະມາພີ້ ມັນເປື້ອນ. ໄປຊື້ໝູ. ໄປ ເຮົາໄປເບິ່ງໝູ. ມັນບໍ່ມີນ້ຳແລ້ວ ຫຼັງດຽວນີ້ກະໄດ້ ຕາວັນຢຽບຂີ້ຕົມ. ບໍ່ ໄປຊື້ໝູທຸກຄົນ ເພາະວ່າມື້ແລງເຮົາຊິເຮັດໝູກະທະກິນ. ພີ່ດາວລາວໄປເລືອກໝູ. ຮະ? ເອົາຕິດມັນເດີ. ນັ້ນກະຊິເປັນຂອງຫຼິ້ນເດັກໆ. ເພິ່ນໄປຊີ້ແລ້ວ. ຊີ້ນໝູ ກິນໄດ້ບໍ່? ເຮັດ ຮະ? ຜັກກາດຂາວ ກະຫຼ່ຳແມ່ໃຫຍ່ກິນບໍ່ໄດ້. ໝາກໄມ້ ປາ ງາມໆ. ເຮົາຊິຊື້ຂອງເປັນໝູກະທະ ນັ້ນແຫຼະ ເອົາໂລດ. ຫຶ? ຮະ? ດອກແດງບໍ່? ດອກແດງບໍ່? ຕົວສີເຫຼືອງ ອັນນີ້ ນັ້ນແຫຼະ. ຕະຫຼາດບ້ານເຮົາພີ່ນ້ອງ ກະຊິມີໝາກໄມ້ນີ້ແຫຼະ ສຽງແຊວໆ ຄົນກະຊິບໍ່ຫຼາຍປານໃດ ເພາະວ່າຕະຫຼາດຊຸມຊົນນ້ອຍໆເນາະ. ກະ ສອງຫໍ່ ເອົາອັນຜັກບົ້ງເດ້ຊະ ດິ ບໍ່ແຊບຜັກອັນນັ້ນນະ ແຊບຊະບໍ່? ຫຶ? ກູຊອງ ໄດ້ເງິນບາດເດີນາງ. ດຽວແປັບໜຶ່ງ. ເອົາກຸ້ງໃຫ້ລາວ 100 ມາ ເອົາ 10,000 ເດີ. ຄົນກຳລັງມາແຊວໆຢູ່. ງາມອີ່ຫຼີ ຮັກຊື້. ພັນດຽວກັນແລະກັບນ້ອງເຈົ້າ. ມີເທົ່າໃດ? ເສື້ອແດງ ເສື້ອແດງຄູ່ ເສື້ອຄູ່ເອີຍ ນີ້ຄືຄູ່ຮັກເນາະ. ກິນ ນີ້ເປັນຂອງກິນສຸກ ໄປຍ່າງໆ ຮະ ດົມເອົາ ເດັກໆຢາກກິນໝາກທຸລຽນ ບໍ່ມີເງິນຊື້ ດົມເອົາເດີ. ໄປ ເຮົາເມືອທຸກຄົນ ບັດນີ້ໄດ້ຂອງກິນແລ້ວ. ໄປ ໄປຖາມແມ່ມະນາວພຸ້ນໄປລູກ ໄປ ຍ່າງໄປໄວ້. ນີ້ຊິເປັນໝາກໄມ້ ໝາກໄມ້ນະຫຼາຍຮ້ານແຮງ. ມາພີ້ ມາພີ້ ຕາບອນນ້ອຍ ມາພີ້. ແລ້ວກໍຊິເລາະໄປຊື້ນ້ຳຈິ້ມທຸກຄົນເອີຍ ຍ່າງນ້ຳຈິ້ມ. ກັບລະເດີ ເບິ່ງ ໂຊດູ ຕະຫຼາດນະ ຄົນຫຼາຍໆ ພີ່ນ້ອງເອີຍ. ມື້ນີ້ນະ ຂາໝູກໍປະມານ 1 ຊົ່ວໂມງ ໝູກໍຂາຍດີ. ລໍຊື້ໝູເດີ ລໍຊື້ໝູ ມາຮ້ານດຽວໝູນະ. ຜັກບົ້ງກໍເບິ່ງນີ້ ອັນນີ້ກໍໜ້ອຍ ອັນນີ້ກໍແຫ້ງກະເຕັກ ເນາະ. ຂອງແພງຂຶ້ນບໍ່ ຫຼືແນວໃດ ຮະ? ຜັກບົ້ງນີ້ກຳລະ 10 ບາດ ກຳເທົ່າແຂນນ້ອງມະນາວນີ້. ເຮີ້ຍ ກັນຈົມວ່າຂອງແພງ ຜັດກໍບໍ່ອີ່ມ ຕ້ອງສາມ ສອງສາມນັ້ນ. ເກັບເອົາຢູ່ ເຮັດໜ້ອຍແທ້ ອັນນີ້ນ້ອງລາວ ລາວບໍ່ໄດ້ປູກເອງໄດ້ຍາຍນັ້ນນະ. ນີ້ນ້ອງລາວ ລາວກໍເຮັດໜ້ອຍຕຳນຳໝູ່ເຊີຍ ລາວກໍໄດ້. 5,000 ບໍ່ແນ່ ອັນນີ້ກໍໜ້ອຍໆ ອີນີ້ກະເຕັກບໍ່ແນ່. ເພິ່ນຈົ່ມຜັກບົ້ງໜ້ອຍ ບໍ່ເດ້ແມ່ ມຶງແນ່ ຄືບໍ່ອີ່ຕົນແມ່. ເອົາກ່ຽວກໍເອົາຢູ່ນ້ອງເຮົາພຸ້ນ. ອ່ະ ຖືປານນີ້ຊະ ຢູ່ນ້ອງເຮົາກໍບັກອ່ອນໆ. ບໍ່ ນ້ອງເພິ່ນນ່ະນະ ພໍຊິລົງ ພາກັນລົງໄປເກັບເອົາ ເຮັດຄລິບເລີຍ ໃຫ້ເພິ່ນເບິ່ງເລີຍ. ງາມກໍງາມ. ບໍ່ ຂ້ອຍຖືເອງ ຂ້ອຍຖືເອງ. ເກັບມາກິນກັບແກງໜໍ່ໄມ້. ບໍ່ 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 ຂ້ອຍຖືເອງລູກ. ມັນເອົາອອກບໍ່ໄດ້ ມັນຢູ່ໃນມືແລ້ວ. ຕາວັນຢາກຖືຊ່ອຍ ເອົາໄປແຮງຊິມາຫຍຸ້ມໃຫ້ມັນໜັກຊ້ຳ. ຂ້ອຍຊິຖືຊ່ອຍກໍໄດ້ ອຸກເດ້. ໂອ້ຍ ໂຄດແດດເລີຍ ໜ້າກໍຊິເຍີໆເດີ ຄລິບນີ້ເດີ. ມັນແດດທຸກຄົນເດີ ແດດແຮງອີ່ຫຼີລໍນີ້ ໜ້າເຍີເບິດ ເບິດເລີຍຄວາມງາມ. ບໍ່ມີການຍິ້ມເລີຍເນາະ ຍິ້ມບໍ່ໄດ້ ແຂນຊິຫັກ. ຖືໄປຊັ້ນຄືແຂນຊິຫັກຢ່າງດຽວນະ. ໂອ້ຍ ອີ່ພໍ່ເອີຍ ເຕັງດູດນ້ຳແດ່ເດີເຮີ້ຍ ນ້ຳຈະຕົກເລີຍ. ຫວານຫວານ ນ້ຳນະ ຫວານເປັນຕາໜ່າຍ. ເພິ່ນວ່າແມ່ໃຫຍ່ເອີຍ ແມ່ໃຫຍ່ເມເອີຍ. ໂອ້ ເຮັດຫຍັງເນາະ ສຳນັກນະ ເຕັມມື ເຕັມອາຍະ ສຳນັກໄດ້ນະ. ໂອ້ຍ ມາສະຫຼຸບຜົນວ່າເຮົາໄດ້ອະໄລບ້າງ. ຮ້ອນແຮງ. ຮອດເຮືອນເລີຍພີ່ນ້ອງ. ເຫັດເຂັມສອງຖົງ ຜັກບົ້ງສອງກຳ. ເອົາ ໃຫ້ເດັບໄທກິນນຳເດີ. ມີແຈ່ວເສສວນ ແຈ່ວເສສວນບ້ານເຮົາ. ເຮົາກໍເຮັດສອງຂ້າງເດ້ ໝໍມັນມີສອງ ຊິໝູກະທະ ແລ້ວກໍເຮັດເສສວນເລີຍ. ຊິມີຫຍັງອັນນີ້ ປາໝຶກ ເສັ້ນລ່ອນ ຜັກກາດຂາວ ຊີ້ນ ແລ້ວກໍໝູ. ໄປ ຈັ່ງໃດ ມີຫັ່ນຖ້າບໍ່? ເຮົາຊິຫັ່ນຖ້າເດີ ຫັ່ນຖ້າພວກມັດຕະນາ ນ້ອງຟ້າກັບເອື້ອຍສຸພັດຂອງເຮົາ. ໂອເຄລະຈ້າທຸກຄົນ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ເດີ. ພົບກັນໃໝ່ຄລິບໜ້າເດີຈ້າ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈແດ່ເດີ. ບາຍບາຍ. ແລະທີ່ສຳຄັນຢ່າກົດຂ້າມໂຄສະນາເດີພີ່ນ້ອງເດີ.